ເປັນຈັ່ງໃດ ຕັ້ງແຕ່ເຮັດບຸນເຮັດສິນມາ? ບໍ່ໄດ້ເປັນຈັ່ງໃດ. ບໍ່ເປັນຫຍັງ. ໂດຍ. ໄດ້ຄິດຢູ່ບໍ່? ຫຶ? ກໍພໍຄິດຢູ່. ໄດ້ຝັນຢູ່ບໍ່ວ່າເພິ່ນໄດ້ ສັງເກີດວ່າທາງສາສະໜາເພິ່ນວ່າໄດ້ກິນ ໄດ້ກິນເຂົ້າກິນນ້ຳຫັ້ນນະ? ນ້ອງບໍ່ໄດ້ຝັນ. ບໍ່ໄດ້ຝັນ. ບໍ່ ມີແຕ່ແມ່. ແມ່ຝັນ. ໂດຍ ແມ່ຝັນວ່າພໍ່ບອກວ່າ ໄອ້ສັກ ແລະ ໄອ້ພໍ່ເວົ້າວ່າບໍ່ເຫັນອີ່ແມ່ໄປນຳ. ໂອ້ ໂດຍ ຖືວ່າເຮັດປຸບກໍເຫັນຜົນປຸບ ເຫັນຜົນທັນຕາເລີຍເນາະ. ໂດຍ. ຖືວ່າເຄື່ອງຂອງນີ້ເພິ່ນບໍ່ໄດ້ວ່າເນາະວ່າຂາດຫຍັງຂາດຫຍັງ ເພິ່ນໄດ້ຝັນຄວາມຝັນແມ່ຂອງນ້ອງຫັ້ນນະ ມີແຕ່ວ່າບໍ່ເຫັນແມ່ເນາະ. ໂດຍ. ສ່ຳນັ້ນບໍ່? ຖືວ່າມາຫົວໃຈຂອງເພິ່ນນີ້ ກໍຖືວ່າ ກໍໄອ້ແມ່ວ່າໄອ້ສັງເດ້ ພວກນ້ອງກໍຕາຍກ່ອນຫັ້ນ ພວກນ້ອງພວກເອື້ອຍນີ້ແຫຼະ ໂດຍ ເຂົາຫັ້ນໃຊ້ເຄື່ອງຂາດ ແບບບໍ່ ເຄື່ອງຂາດຫັ້ນນະ ແບບໃຊ້ທຸລະກິດເຄື່ອງຂາດ. ໂດຍ ຕອນໄອ້ພໍ່ຍັງທັນເສຍ ເຂົາຍັງບໍ່ ໄອ້ສັງແຫຼະ ເຂົາບໍ່ໄດ້ກິນເຂົ້າ ແຕ່ໄອ້ພໍ່ເສຍ ເຂົາພໍໄດ້ກິນເຂົ້າ. ຄືວ່າເພິ່ນກັບໄປ ນະ ນ້ອງເພິ່ນຊິເອີ້ນໝົດ. ນ້ອງເອີ້ນໝົດບໍ່ ນ້ອງເອີ້ນຊື່ພໍ່ແຫຼະ ນ້ອງເວົ້າວ່າ ຖືນ້ອງໄອ້ສັງ ນ້ອງເອື້ອຍນຳ ຕຽງເອື້ອຍນ້ອງ ແບບຂອງນ້ອງນຳນະ. ໂທ້ ພີ່ນ້ອງເອີຍ ເປີດພາບມາ ບາດນີ້ກະມາຢູ່ເຮືອນນ້ອງຈັນທະນາເດີ ພີ່ນ້ອງເດີ ຢູ່ຄືເກົ່າຄືເດີມ ພີ່ນ້ອງເອີຍ ເຂົ້າມາອັບເດດທາງນ້ອງເພິ່ນ ມື້ວານນີ້ບໍ່ໄດ້ເຂົ້າມາ ພີ່ນ້ອງເອີຍ ມາມື້ນີ້ກໍມີຄວາມຄືບໜ້າໄປຫຼາຍເຕີບ ພີ່ນ້ອງເອີຍ ມີທັງເສົາ ພີ່ນ້ອງເອີຍ ເສົາ ແລ້ວກະຂຸມຫ້ອງນ້ຳ ພີ່ນ້ອງເອີຍ ໂອ້ໂທ້ ພີ່ນ້ອງເອີຍ ຖືວ່າຄືບໜ້າໄປຫຼາກຫຼາຍເຕີບ ພີ່ນ້ອງ ບໍ່ໄດ້ເຂົ້າມາມື້ດຽວເອງ ພີ່ນ້ອງເອີຍ ທາງວ່າສາຍມາມື້ນີ້ກໍບໍ່ມີຫຍັງ ພີ່ນ້ອງເອີຍ ຕິດໄມ້ຕິດມືມາ ເພາະວ່າບໍ່ຮູ້ຊິຊື້ຫຍັງ ກາບທັກທາຍ ແລະ ສະຫວັດດີ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກະກາບທັກທາຍສະບາຍດີພີ່ນ້ອງເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ ມື້ນີ້ບ່າວຊາຍເຂົ້າມາມື້ທີສອງ ທີສາມ ພີ່ນ້ອງ ຫຼືວ່າທີສີ່ນີ້ແຫຼະ ປະມານນັ້ນນະ ພີ່ນ້ອງເອີຍ ເພາະວ່າມື້ວານນີ້ກໍບໍ່ໄດ້ເຂົ້າມາຫາທາງນ້ອງເພິ່ນ ມີແຕ່ທີມງານເຂົ້າມາ ມື້ວານນີ້ບ່າວຊາຍຕົກຄັນໄດເຮືອນ ພີ່ນ້ອງເອີຍ ກະເຈັບຫຼັງ ເຈັບອັນທາງບ່າທາງຫຍັງ ພີ່ນ້ອງເອີຍ ກໍວ່າຊິເຂົ້າມາຫານ້ອງເພິ່ນ ແຕ່ວ່າເກີດອຸບັດຕິເຫດຢູ່ເຮືອນກ່ອນ ທາງອ້າຍໆເພິ່ນກໍຊິເຫັນດອກ ພີ່ນ້ອງເອີຍ ທາງອ້າຍບ່າວໂກ ແລະ ອ້າຍບ່າວອານຸ ເພາະເພິ່ນຈະເຫັນ ເພິ່ນຈະນັ່ງຢູ່ຕຽງ ບ່າວຊາຍລົງມາຈາກເຮືອນປຶບ ຂັ້ນທີສອງ ພີ່ນ້ອງເອີຍ ລື່ນລົງ ມັນມື່ນ ແບບວ່າມື່ນໜ້ອຍດຽວຊື່ໆ ບັດນີ້ຈຶ່ງຈັ້ງບໍ່ໄດ້ ກໍເລີຍແບບວ່າຫງາຍຫຼັງໄປເລີຍ ຕຸ່ມລົງເລີຍ ໂອ້ ວານນີ້ກໍຖືວ່າຜິດພາດ ກໍເລີຍເຈັບ ກໍເລີຍບໍ່ໄດ້ເຂົ້າມາ ພີ່ນ້ອງເອີຍ ບໍ່ຮູ້ວ່າ ຄົນເຮົາກໍບໍ່ຮູ້ວ່າຊິເຈັບ ພີ່ນ້ອງເອີຍ ກໍຖ້າຮູ້ວ່າຊິເຈັບ ກໍອາດຊິບໍ່ເຮັດ ຫຼືວ່າຊິລະວັງແດ່ໜ້ອຍໜຶ່ງ ພີ່ນ້ອງ ໂອເຄ ພີ່ນ້ອງ ດຽວຊິເຂົ້າໄປຫາທາງນ້ອງເພິ່ນ ພໍດີເຂົ້າມາຫາທາງນ້ອງເພິ່ນ ບາງຢ່າງນ້ອງເພິ່ນໄປກິນນ້ຳກິນໃນ ນີ້ກໍນ້ອງເພິ່ນແປງຂອບ ພີ່ນ້ອງເອີຍ ຂອບຫ້ອງນ້ຳ ວ່າຊິມາຂຸດນັ້ນແຫຼະ ພີ່ນ້ອງເອີຍ ຂຸດຂອບຫ້ອງນ້ຳ ແຕ່ວ່າບໍ່ທັນໄດ້ ບໍ່ທັນ ພີ່ນ້ອງເອີຍ ມາກະ 10 ໂມງ 11 ໂມງ ບໍ່ທັນ ກໍເລີຍມາປຶບແລ້ວໆ ນ້ອງເພິ່ນຂຸດ ໂອ້ ມາບາດນີ້ກໍມີເສົາແລ້ວ ພີ່ນ້ອງເອີຍ ເສົາມື້ວານນີ້ ທາງເຫັນທີມງານເພິ່ນເອົາເຂົ້າມາ ທາງທີມງານເພິ່ນເອົາເສົາມາ ເສົາໄມ້ ຈັກໄມ້ຫຍັງບໍ່ຮູ້ ພີ່ນ້ອງ ບ່າວຊາຍບໍ່ຮູ້ວ່າເປັນໄມ້ຫຍັງ ມີເສົາ ແລ້ວກະທາງທີມງານເພິ່ນຂຸດຫ້ອງນ້ຳ ເພິ່ນວ່າຊິມາຊ່ອຍ ເຫັນວານນີ້ບໍ່ແລ້ວ ວ່າຊິເຂົ້າມາຊ່ອຍ ແຕ່ວ່າມາມື້ນີ້ແລ້ວແລ້ວ ໂອ້ ເດ້ ນ້ອງຈັນທະນາ ສະບາຍດີເດີທີມງານ ສະບາຍດີນ້ອງພິນ ສະບາຍດີເດີເນາະ ເຮັດຫຍັງມື້ນີ້? ອະນາໄມແຕ່ນີ້ນະ ພາສາອີ ອະນາໄມຂອບອີກ ແມ່ນ ຢ້ານຫີນມັນຕົກລົງມາໃສ່ອີກເດ້ ຂຸດ ແຕ່ວ່າກວາດເກີດໄປຊະວ່າ ບໍ່ແລ້ວ ຖ້າຝົນຕົກນີ້ໄຫຼລົງແລ້ວນີ້ເນາະ ເອົາ ໄມ້ນ້ອງພິນ ຫາຍໜ້າຫາຍຕາ ບໍ່ເຫັນດົນແລ້ວເດ້ ພີ່ນ້ອງເອີຍ ຂ້າຜະລື່ນ ເປັນຂ້າປະຫຼາດ. ນ້ອງຈັນທະນາ ນັ່ງໃຫ້ກຳລັງໃຈ ເຮັດຫຍັງບໍ່ທັນໄດ້. ກວດອອກ ກວດອອກ ຢ້ານຝົນ ແລະ ມື້ແລງນີ້ຝົນຕົກນີ້ໄຫຼເດ້ນີ້ ໄຫຼລົງຂຸມເລີຍນີ້. ພໍດີເລີຍ ມື້ອື່ນເຊົ້າຂວດຄືນ. ມື້ອື່ນກໍຂວດມາອີກ ໃຫ້ນ້ອງຈັນທະນາລົງເນາະ. ສຳເລັດ ເລີຍ. ໃຜຂຸດ ນ້ອງຈັນທະນາ? ໂອ້ ແມ່ກັບນ້າບ່າວ ພໍດີແລ້ວພີ່ນ້ອງເອີຍ ວ່າຊິມາຂຸດນີ້ແຫຼະ ແຕ່ວ່າບໍ່ທັນ. ສ່ວນນ້ອງອັນຊ່ອຍກັນເດີ. ມີນ້ອງພິນມາຊ່ວຍຫ້ອງນ້ຳນ້ອງຈັນທະນາ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ອໍ ເປັນຈັ່ງໃດ ຕັ້ງແຕ່ເຮັດບຸນເຮັດສິນມາ? ບໍ່ໄດ້ເປັນຈັ່ງໃດ. ບໍ່ເປັນຫຍັງ. ໂດຍ. ໄດ້ຄິດຢູ່ບໍ່? ຫຶ? ກໍພໍຄິດຢູ່. ໄດ້ຝັນຢູ່ບໍ່ວ່າເພິ່ນໄດ້ ສັງເກີດວ່າທາງສາສະໜາເພິ່ນວ່າໄດ້ກິນ ໄດ້ກິນເຂົ້າກິນນ້ຳຫັ້ນນະ? ນ້ອງບໍ່ໄດ້ຝັນ. ບໍ່ໄດ້ຝັນ. ບໍ່ ມີແຕ່ແມ່. ແມ່ຝັນ. ໂດຍ ແມ່ຝັນວ່າພໍ່ບອກວ່າ ໄອ້ສັກແຫຼະ ພໍ່ເວົ້າວ່າບໍ່ເຫັນອີ່ແມ່ໄປນຳ. ໂອ້ ຄິດແລ້ວໄດ້ຫັ້ນບໍ່ສາຍ. ແຕ່ວ່າຊິເອົາຢູ່ ແຕ່ວ່າບໍ່ມີລົດຫັ້ນນະ. ແຕ່ອີ່ແມ່ກໍເວົ້າວ່າ ໄດ້ບອກບໍ່? ບໍ່ ແບບເພິ່ນເລົ່າໄອ້ສັງແຫຼະ ເພິ່ນເລົ່າຄວາມຝັນໃຫ້ນ້ອງຟັງຫັ້ນນະ. ແຕ່ພໍ່ວ່າ ໃສຄືບໍ່ເຫັນເຈົ້າໄປນຳ ເພິ່ນວ່າ. ເພາະວ່າຖືວ່າເຮັດບຸນນີ້ກໍໄປຮອດເຖິງເດ້ເນາະ. ເພາະວ່າອາໄສວ່າແບບສິນທຳເພິ່ນເດ້. ໂດຍ. ສົ່ງຜົນບຸນໃຫ້. ຖືວ່າເຮັດປຸບກໍເຫັນຜົນປຸບ ເຫັນຜົນທັນຕາເລີຍເນາະ. ໂດຍ. ຖືວ່າເຄື່ອງຂອງນີ້ເພິ່ນບໍ່ໄດ້ວ່າເນາະວ່າຂາດຫຍັງ ຂາດຫຍັງ ເພິ່ນໄດ້ຝັນຄວາມຝັນແມ່ຂອງນ້ອງຫັ້ນນະ ມີແຕ່ວ່າບໍ່ເຫັນແມ່ເນາະ. ໂດຍ. ສ່ຳນັ້ນບໍ່? ຖືວ່າມັກຫົວໃຈຂອງເພິ່ນເດ້ ກໍຖືວ່າແມ່ນ. ກໍໄອ້ແມ່ວ່າໄອ້ສັງເດ້ ພວກນ້ອງຕາຍກ່ອນຫັ້ນ ພວກນ້ອງພວກເອື້ອຍນີ້ແຫຼະ. ໂດຍ. ເຂົາຫັ້ນໃຊ້ເຄື່ອງຂາດ ແບບບໍ່ ເຄື່ອງຂາດຫັ້ນນະ. ແບບໃຊ້ເຄື່ອງກິດເຄື່ອງຂາດ. ໂດຍ. ຕອນໄອ້ພໍ່ຍັງທັນເສຍ ເຂົາຍັງບໍ່ໄອ້ສັງແຫຼະ ເຂົາບໍ່ໄດ້ກິນເຂົ້າ. ແຕ່ໄອ້ພໍ່ເສຍ ເຂົາພໍໄດ້ກິນເຂົ້າ. ຄືວ່າເພິ່ນກັບໄປລ້ຽງລູກຢູ່ທາງພຸ້ນອີກເນາະ. ໂດຍ. ຄືວ່າແບ່ງກັນເດ້ ຄັນຊັ້ນເນາະ ພໍ່ສາຍເນາະ. ແຕ່ວ່າເລື່ອງນີ້ທີ່ວ່ານີ້ເນາະ. ໂດຍ. ວ່າແມ່ໄດ້ລ້ຽງຜູ້ທີ່ຢູ່ໃນໂລກນີ້. ບໍ່ ໄປທຳບຸນຫັ້ນນ້ອງກະ ແບບວ່າໄປທຳບຸນໃຫ້ເອີ້ນໝົດຫັ້ນນະ ນ້ອງເພິ່ນຊິເອີ້ນໝົດ. ໂດຍ. ນ້ອງເອີ້ນໝົດບໍ່ ນ້ອງເອີ້ນຊື່ພໍ່ແຫຼະ ນ້ອງເວົ້າວ່າ ຖືນ້ອງໄອ້ສັງ ນ້ອງເອື້ອຍນຳ ຕຽງເອື້ອຍນ້ອງ ແບບຂອງນ້ອງນຳນະ. ແບບວ່າໃຫ້ທາງພໍ່ຫັ້ນເອີ້ນມາໝົດເນາະ. ໂດຍ. ແບບວ່າພີ່ນ້ອງພີ່ນຸ່ງຫັ້ນນະ. ຖືວ່າອ້າຍເອື້ອຍນ້ອງຮ່ວມກັນເນາະ. ໂດຍ. ໂດຍ ແຕ່ເອື້ອຍນ້ອງ ນ້ອງຫັ້ນເຂົາບໍ່ຮູ້ວ່າໃຜໄປລ້ຽງ ແຕ່ອີ່ພໍ່ຮູ້ຢູ່ດອກວ່ານ້ອງໄປລ້ຽງ ແຕ່ພວກເອື້ອຍພວກນ້ອງ ນ້ອງບໍ່ຮູ້ດອກ. ຖືວ່າເພິ່ນໄປກ່ອນເດ້ ເພິ່ນບໍ່ທັນເຫັນນ້ອງພິນຊ້ຳຫັ້ນນະ. ເລີຍເພິ່ນບໍ່ຮູ້ທີ່ມາທີ່ໄປວ່າຜູ້ໃດລ້ຽງ. ໂດຍ. ຖືວ່າມີແຕ່ວ່າມື້ນັ້ນຖືວ່າພໍ່ເພິ່ນເປັນຄົນບອກເນາະ. ໂດຍ. ຖືວ່າສ່ວນບຸນກະຖືວ່າໄວເຕີບແຫຼະ. ໂດຍ. ວ່າຊິເຂົ້າມາຖາມດົນແລ້ວນະ ເພາະວ່າມັນຄິດວ່າ ຄືວ່າທີ່ເຄີຍເຮັດເນາະ ເຮົາກໍຕ້ອງໄດ້ຖາມ ເພາະວ່າບາງທີເພິ່ນ ນ້ອງບໍ່ ຮັກແມ່ເນາະ ບໍ່ໄດ້ຖາມເລື່ອງວ່າເລື່ອງເລກເລື່ອງເບີເນາະ ມີແຕ່ວ່າໄດ້ບຸນແລ້ວກໍແລ້ວເນາະ. ເລື່ອງເລກບໍ່ມີດອກ ເຂົາຊິບອກ. ວ່າເລື່ອງເລກ ມີແຕ່ເຂົາອັນນະ ນ້ອງມາແຕ່ບຸນ ເພິ່ນໄດ້ຮັບບຸນແລ້ວ ກໍຖືວ່າເຮົາຜູ້ຢູ່ກໍມີຄວາມສຸກ. ໂດຍ. ຍິ້ມແຍ້ມແຈ່ມໃສ ແບບເຮົາເຮັດວຽກເຮັດງານກໍສະດວກສະບາຍ ບໍ່ເຈັບບໍ່ເປັນເດ້. ໂດຍ. ນັ້ນແຫຼະຄືບຸນຂອງເຮົາ. ໂດຍ. ເພາະວ່າແຕ່ກ່ອນທີ່ວ່າເຮົາບໍ່ທັນໄດ້ໄປເຮັດບຸນໃຫ້ເພິ່ນເນາະ. ໂດຍ. ເຮົາກໍຍັງມີຄວາມປົມດ້ອຍຫັ້ນນະ ມີຄວາມຄິດວ່າ ເພິ່ນຢູ່ຈັ່ງໃດກິນຈັ່ງໃດຫັ້ນນະ. ໂດຍ. ຕອນບໍ່ທັນໄປເຮັດນີ້ຝັນຢູ່ບໍ່ຊະ? ບໍ່. ແບບມື້ຊິໄປ ຄືພວກອ້າຍມາແຈ້ງຂ່າວມື້ຊິໄປນີ້ຝັນຢູ່ບໍ່? ບໍ່. ກໍບໍ່ໄດ້ຖາມເລີຍ. ຖືວ່າບໍ່ໄດ້ຝັນຫຍັງເນາະ. ຖືວ່າບໍ່ຮູ້ຫຍັງ ມີແຕ່ວ່າເຮັດແລ້ວຈຶ່ງຮັບຮູ້. ໂດຍ. ຖ້ານ້ອງຂຽນເຈ້ຍໄປ ເພິ່ນຊິຈູດເຈ້ຍແຮງອາດຊິໄດ້ຮັບ. ຄືວ່າເພິ່ນຮູ້ລາຍລະອຽດເບິດ. ເພິ່ນຊິຮູ້ເລີຍລາຍລະອຽດທີ່ວ່ານ້ອງມີ ເພາະວ່າຊື່ນ້ອງແດ່ ພະອາຈານເພິ່ນກໍຊິອ່ານໄດ້ໄວມື້ນັ້ນ ເພາະວ່າມັນຟ້າວຟັ່ງ ເຊື່ອນຳແລ້ວກໍ ຢ້ານບໍ່ທັນ. ມີຄວາມຕັ້ງໃຈຫຼາຍໂພດນະ. ໂດຍ. ໄປຫັ້ນນ້ອງບົວສະບາກໍລືມໝົດອີ່ຫຍັງກະ. ໂດຍ. ຄົນແບບ ສະແດງນ້ອງເພິ່ນກໍເຄີຍເຮັດເດ້ ບ່າວຊາຍກໍເຄີຍເຮັດແດ່ ມີແຕ່ນ້ອງເພິ່ນບໍ່ເຄີຍຫັ້ນນະ. ເພາະມີແຕ່ນ້ອງເພິ່ນໄປ ມີແຕ່ນັ່ງເລີຍ ນ້ອງເພິ່ນກໍຍັງຊິບໍ່ຮູ້ຈັກຊິເຮັດຊັ້ນເດ້. ບັດນ້ອງວ່າມີບໍ່ ເພິ່ນກໍໄປສັ່ງອີກເນາະ ຖາມເຂົາວ່າບໍ່ມີ ພໍດີສັ່ງ ເຂົາວ່າເອີ້ນຊື່ ເຂົາວ່າບອກໃຫ້ບອກຊື່ເລີຍ ເພິ່ນບອກເລີຍຊື່ ແຕ່ບອກແນວເຮົາບໍ່ທັນເດ້ ມັນຊິສວຍແຫຼະນະ ພະອາຈານມັນກໍຊິສັ່ນເຂົາຫັ້ນນະ. ຈັ່ງຊັ້ນກໍໄດ້ຄືກັນ ຫຼັກໆແຮງກໍມັນຂຶ້ນກັບຄຳເວົ້າເຮົາເດ້ ອະທິຖານຈິດຂອງເຮົາ ຈິດເຮົາເປີດເດ້. ໂດຍ ຖ້າຈິດເຮົາເປີດ ເຮົາອະທິຖານເອີ່ຍຊື່ເພິ່ນ ເພິ່ນແຮ່ງຊິຮັບຮູ້ກວ່ານະ. ໂດຍ ແບບວ່າມີແຕ່ໃຫ້ນ້ອງເພິ່ນແຫຼະເອີ້ນ. ໂດຍ ການແນະນຳໃຫ້ນ້ອງເພິ່ນຂຽນ ແຕ່ວ່ານ້ອງເພິ່ນຢ້ານບໍ່ທັນ. ເອົາ ກໍສັ່ງບໍ່ມີກໍວ່າ ຕົວເອງກໍຕື່ນສວຍ ຢ້ານບໍ່ທັນວ່າ. ຄິດວ່ານ້ອງຂຽນຕັ້ງແຕ່ມື້ຄືນນະ ຂຽນຊື່ ຄືເຮົາຂຽນແຫຼະ ທີ່ວ່າ ນ້ອງວ່າຕົວເອງຊິຂຽນອີ່ຫຼີ ຈັ່ງໃດ ມັນຄິດໃນໃຈ ກໍຄິດມີແຫຼະ ພວກອ້າຍຖືບິກນະ ນ້ອງວ່າບໍ່ມີ ພໍດີນ້ອງກໍບໍ່ໄດ້ຂຽນ. ພໍດີເອົາໄປ. ໂດຍ ຫາກປົກກະຕິກະທາງຜູ້ໃຫຍ່ເພິ່ນກໍໃຫ້ນ້ອງຖືເຂົ້າແຫຼະ ເພາະວ່າເຂົ້າມັນຊິເປັນ ຊ່າງເກີດວ່າຢູ່ໃນເຮືອນຫັ້ນນະ ມັນກໍຊິ ໂດຍ ຄັນໃຫ້ຖືໝົດກະຜົນບຸນຈາກນ້ອງມັນກໍຊິບໍ່ມີອີກ. ໂດຍ ມັນກໍຊິມີຕັ້ງແຕ່ໃຫ້ຜູ້ໃຫຍ່ໝົດ. ໂດຍ ນ້ອງມີຫຍັງ ຢ່າງໜ້ອຍກໍມີໃນຊິ້ນໜຶ່ງຊະໃນຫັ້ນ. ໂດຍ ພໍໄດ້ນ້ອງກໍໄດ້ຜົນບຸນຈາກພໍ່ນຳແດ່ຫັ້ນນະ ວ່າມີເຂົ້າກໍຍັງໂອເຄຢູ່ເນາະ. ໂດຍ ສິ່ງອື່ນກໍບໍ່ໄລ່ ແຕ່ວ່າຊື້ໄປມື້ນັ້ນກໍບໍ່ໄດ້ບອກຊັ້ນເດ້ ທາງຜູ້ໃຫຍ່ບໍ່ໄດ້ບອກລາຄົມລາຄາເລີຍ. ບໍ່ໄດ້ບອກວ່າ ທີ່ວ່າໝົດເທົ່າໃດມື້ນັ້ນ? ໝົດປະມານ 600,000 700,000 ພຸ້ນໃດ ເຄື່ອງມັນແພງ. ບໍ່ດີເດ້ ເຄື່ອງຊຸມື້ ສິນຄ້າຊຸມື້ນີ້ ເຮົາມາເບິ່ງນີ້ ເຮົາໄດ້ນີ້ ຄືວ່າກຸຍດຽວໃດ. ໂດຍ ໜ້ອຍດຽວ ແຕ່ວ່າ ລາຄາເພິ່ນບວກຂຶ້ນ ບວກຂຶ້ນ ບວກຂະໜາດ. ວ່າຊິໄປຊື້ ມັນກໍຊິຖ່າຍ ແຕ່ວ່າໄປຫັ້ນໄປຊື້ອັນໜຶ່ງ ບ່ອນໜຶ່ງອັນໜຶ່ງ ມັນກໍເລີຍບໍ່ເປັນຊິຖ່າຍ. ແບບບັດ ແບບມັນຫຼາຍບ່ອນຊື້ ມັນຮ້ອນແດດ ມັນຢູ່ຮົ່ມກໍໄດ້ ມານັ່ງຢູ່ ໜຶ່ງກະຕຳ ອັນນີ້ໄວ້ໃສ່ຂ້າງເຮືອນເນາະ. ນີ້ ນ້ອງຈັນທະນາກໍນັ່ງຍິ້ມຢູ່ນີ້ນີ້ແຫຼະ ພີ່ນ້ອງເອີຍ. ແລ້ວເດ້ຫ້ອງນ້ຳ ບັດນີ້ຊິເຮັດສັງຕໍ່? ຮະ? ບໍ່ຮູ້. ຊຸດກໍຊຸດຕັ້ງແຕ່ພຸ້ນແຫຼະ ອັນນັ້ນ ເປື້ອນໝົດແລ້ວ. ໄດ້ຊັກຢູ່ບໍ່ຊຸດນີ້? ຮະ? ຊັກ. ຊຸດຕັ້ງແຕ່ຜູ້ໃຫຍ່ເພິ່ນໃຫ້ພຸ້ນແຫຼະເນາະ. ແມ່ນບໍ່? ບໍ່ແມ່ນເດ້ເນາະ. ແມ່ນບໍ່? ແມ່ນ. ແມ່ນບໍ່? ຕົວນ້ອງບຸດສະບາ ອັນນັ້ນໃສ່ໃຫ້ແມ່ນບໍ່? ໂດຍ. ມື້ນັ້ນຊື້ຊຸດໜຶ່ງໃຫ້ເພິ່ນ. ຖືວ່າໄດ້ຊຸດງາມເດ້. ເຫັນໃສ່ໄປໂຮງຮຽນຢູ່ ໄປຫາເພື່ອນຢູ່ເດ້. ກຽດໄດ້ເນາະ ໄປຫາເພື່ອນ. ເຄືສວນຢາງ. ໂອ້ ເຄືສວນຢາງພາລາ. ໂດຍ. ມື້ນີ້ບໍ່ໄດ້ໄປ ມື້ນີ້ຍັງຄຸມຫ້ອງນ້ຳເນາະ. ໂດຍ. ຄຸມເຮັດຫ້ອງນ້ຳ. ມີແຕ່ລຸຍຫ້ອງນ້ຳ ມີແຕ່ລໍຖ້າທີມງານແຫຼະວ່າຊິ ຫ້ວຍ ຄ່ຳບໍ່ຈັກຫັ້ນ ຄືເຫຼືອມຫັ້ນ. ນັ້ນແຫຼະ ພາກັນທວງກັນຢູ່ມື້ໜຶ່ງ. ຫັ້ນ ໃສ່ ຫັ້ນໆ ຄ່ຳບໍ່ຈັກຫັ້ນ. ຄ່ຳຫີນຫັ້ນຕິ. ຫີນບໍ່? ໂດຍ. ແມ່ນຂອງເຈ້ ເດັກນ້ອຍເຂົາ. ໂອ້ ຄິດວ່າຄ່ຳເຫຼືອງໆ. ອັນນີ້ມັນເປັນນາວາສາຍ. ພໍຄ່ຳຂ້ອຍຊິລົງເອງ ລົງເອົາຄືນໃຫ້ ລົງເອົາຄືນໃຫ້ພວກນ້ອງນະ ບໍ່ເອົາດອກ. ເອົ້າ ກໍໄດ້ໄປຂາຍ ກໍໄດ້ງົບຕໍ່ເດ ສ້າງບ້ານແລ້ວເນາະ. ຖ້າສົມມຸດໄປຊິເອົາກໍບໍ່ເອົາດອກ ໃຫ້ນ້ອງຫັ້ນແຫຼະ. ໃຫ້ນ້ອງສ້າງບ້ານໃຫ້ແລ້ວ ໃຫ້ນ້ອງຈັນທະນາ. ກິນເຂົ້າກິນນ້ຳແລ້ວ? ຍັງບໍ່ມີຫຍັງ ມື້ນີ້ບໍ່ຮູ້ວ່າຊິຊື້ຫຍັງ ມັນບໍ່ມີ ເຂດທາງນີ້ວ່າຊິວ່າຊື້ແນວກິນສຸກ ມັນບໍ່ມີຢູ່ເຮືອນ ຢູ່ແຖວບ້ານ. ຄັນໄປທາງຕະຫຼາດຕົວເມືອງມັນຊິມີ. ໂດຍ. ຄັນລົງເຂດກິລາກໍມີ. ແຕ່ເຮົາບໍ່ໄດ້ຮູ້ວ່າຊິກິນຫຍັງ ມີແຕ່ຕອນແລງເອົາ ມັນຊິເຂົ້າມາຕອນແລງ. ຕອນແລງຈະກິນ ໂອ້ຍ ນ້ອງຈັນທະນາວ່າຫິວເຂົ້າ. ກິນຫຍັງຕອນແລງນີ້ຊັ້ນ? ບອກຕິວ່າຊິກິນຫຍັງ ຈຶ່ງຊິຮູ້ຊື້. ນ້ອງພິນເດ້? ຢາກກິນຫຍັງ? ຂອງກິນທີ່ວ່ານ້ອງຢາກທີ່ສຸດ. ໄຂ່. ຄືວ່າໃຫ້ທາງທີມງານເຮົາເອົາມາໃຫ້ໝົດແລ້ວບໍ່ລະ? ໝົດແລ້ວ ໝົດແລ້ວໄຂ່. ຕັ້ງແຕ່ພຸ້ນແຫຼະ ຕັ້ງແຕ່ວ່າສາຍເຂົ້າມາ ເພິ່ນຈະບໍ່ໄດ້ຊື້ມາ. ໂດຍ ນ້ອງຢາກໄຂ່. ນ້ອງພິນເດ້? ບໍ່ຮູ້. ບໍ່ຮູ້. ເຂົ້າປຸ້ນກໍໄດ້ ເຂົ້າປຸ້ນ. ສິ່ງທີ່ນ້ອງມັກທີ່ສຸດເດ້? ມີຢູ່ບໍ່ໃນ ແບບເປັນພິເສດໃນຮ່າງກາຍຂອງນ້ອງເອງວ່າມັກຫຍັງເດ້? ມັກເຂົ້າປຸ້ນບໍ່ ຫຼືວ່າຢາກກິນໄຂ່? ແບບວ່າຢູ່ຊື່ໆກໍຄິດຢາກຫັ້ນນະ. ແບບຄວາມຄິດເຮົາວ່າຢາກກິນຫັ້ນນະ. ຄັນກິນໂຕແນວຫາຍາກກໍບໍ່ມີແລ້ວແຫຼະ ຫາໂຕນັ້ນບໍ່ມີແລ້ວແຫຼະ. ຂະໜາດເຈົ້າຂອງເອງກໍຍັງຊິຫາຍາກ. ແບບຂອງກິນພິເສດທີ່ວ່າ ຄືໃນຄວາມຄິດຂອງເຮົາທີ່ວ່າເຮົາຢືນຢູ່ໃນຈຸດນີ້ ໃນຈິນຕະນາການຄວາມຄິດຂອງເຮົາວ່າ ໂອ້ຍ ເຮົາມາ ເຮົາຢູ່ຈຸດນີ້ ຫຼືວ່າຢາກກິນຮອດດອກບໍ່? ໄສ້ກອກບໍ່? ເອີ ຢາກກິນ ໄສ້ກອກເປັນອະຕິເຮັດນະ. ໄສ້ກອກເປັນລະບໍ່? ຮູ້ຈັກກິນບໍ່ໄສ້ກອກຫັ້ນ? ກິນ. ກິນແລ້ວ ແຊບຢູ່ບໍ່? ກະແຊບຢູ່. ແຊບບໍ່? ແມ່ປີ້ງຈົນໄໝ້ ແມ່ປີ້ງຈົນໄໝ້. ພໍດີເຈົ້າຂອງມາເຫັນນະ ໃຜປີ້ງເອົາດີ. ປີ້ງເອົາບໍ່ໄສ້ກອກ? ໂອ້ ແບບວ່າຈັກແນວຊິກິນເດ້. ປີ້ງກໍໄດ້ ແລ້ວວ່າ ຫຼືວ່າຕົ້ມກໍໄດ້ ໜຶ້ງຫັ້ນນະ ໜຶ້ງ ໜຶ້ງກ່ອນ ໜຶ້ງແບບໃສ່ຫວດກໍໄດ້ຄືກັນ ໄສ້ກອກ. ເອົາ ລູກຊີ້ນນະບໍ່ຮູ້ ພໍດີອີ່ສັງແຫຼະ ແລະເຮົາເອື້ອຍນ້ອງຖາມແລ້ວນະ ບ່າວຕຽງ ເພິ່ນກໍວ່າປາດຍັດໃສ່ດັງຫັ້ນແຫຼະ ພາກັນຫົວ ເພິ່ນເວົ້າໃຫ້ນ້ອງວ່າກັນຫົວ ເພິ່ນເຮັດຕະຫຼົກ. ເອີ ກໍເພິ່ນໄດ້ຫຍອກແຫຼະ. ໂດຍ. ກໍເຫັນຢູ່ເດ້. ບັດລູກຊີ້ນເດ້? ໜຶ້ງເອົາ. ລູກຊີ້ນເຄີຍ. ຄືວ່າລູກຊີ້ນເຄີຍກິນເນາະ. ປາໝຶກເດ້? ບໍ່ເຄີຍ ປາໝຶກ ບໍ່ເຄີຍເຫັນຮອດໂຕຊ້ຳ. ອີກຸ້ງ ກຸ້ງທະເລເດ້? ເຫັນແຕ່ອັນກຸ້ງອັນນັ້ນແຫຼະ ກຸ້ງທີ່ວ່າເພິ່ນຂາຍເນາະ ກຸ້ງຍ່າງຫັ້ນເນາະ. ໂດຍ ເພິ່ນວ່າກຸ້ງທະເລ ຕົວທີ່ເພິ່ນຂາຍແບບຍາມບຸນຫັ້ນນະ. ແຕ່ແທ້ບໍ່ແມ່ນ ມັນເປັນອີ່ສັງເອີ້ນວ່າແປ້ງເນາະ ເອົາມາຜະລິດ ແບບແປ້ງ ແປ້ງລະຂະໜວດ ຂະໜວດເຮັດເປັນຕົວກຸ້ງ. ເອີ ແບບນັ້ນແທ້ໆຫັ້ນ ແຕ່ວ່າ ເອື້ອຍກໍຍັງຫຼົງຄືກັນ. ຕອນນັ້ນກໍຫຼົງ ກຸ້ງທະເລ. ເອີ ຕອນນັ້ນກໍຫຼົງຄືກັນ. ໄປຊື້ເອົາມາກິນຕິລະ ຊື້ເອົາມາກິນແລ້ວເປັນຈັ່ງໃດ ບັດນີ້ມາຍຳກິນ ເນື້ອກຸ້ງທະເລມັນເປັນແນວນີ້ ບໍ່ລົດຊາດ ແຊບໆ ມັນບໍ່ ກິນໄປກິນມາແລ້ວຄືແປກ. ກໍຫຼົງຊື້ຢູ່. ເອີ. ແຕ່ວ່າກຸ້ງທະເລມັນອາດຊິບໍ່ໃຫຍ່ສ່ຳນັ້ນເນາະ ບາງເທື່ອ ເພິ່ນຊິບໍ່ຄ່ອຍອັນນັ້ນດອກ ມັນແພງເນາະ ເພິ່ນຊິບໍ່ຂາຍດອກເປັນໂຕ ຫຼືວ່າໂຕທີ່ເຮົາຂາຍ ຫຼືວ່າ 10 ພັນ 5 ພັນ. ຂະໜາດວ່າໂລໜຶ່ງກໍຍັງແສນປາຍແລ້ວວ່າຊັ້ນ. ໂລໜຶ່ງກໍຊິມີຈັກຮອດບໍ່ 10 ໂຕ? ບໍ່ຮອດດອກເນາະ. ແພງ ແພງ. ຢູ່ລາວນີ້ອາຫານທະເລແຫຼະແພງສຸດ. ຄັນວ່ານ້ອງຢາກກິນປາໝຶກນີ້ຊື້ບໍ່ໄດ້ແລ້ວ ປາໝຶກແຮງແພງ. ປາໝຶກແຮງແພງ. ແຕ່ວ່າແຊບປາໝຶກ ເຄີຍບໍ່ກິນ? ໂອ້ ບໍ່ເຄີຍ. ແຮງລາຄາແພງເນາະ. ຈະໄດ້ວ່າເອົາປາໝຶກມາແລ້ວໄປປ່ອຍໜອງຫຼັງນະ ຫຼັງບ້ານ. ແບບວ່າເຮັດປານິນປາຫຍັງກໍບໍ່ຄິດບໍ່? ກະຄິດຢູ່ ແຕ່ບໍ່ມີເງິນຊື້. ປານິນປາຫຍັງ ແບບວ່າເອົາມາເຮັດຕົ້ມ ຫຼືວ່າຕົ້ມສົ້ມຕົ້ມຫຍັງ ເຮັດລາບເຮັດສັງ ເຮັດປີ້ງເນາະ. ເປັນປານິນເປັນໄກ່. ເປັນໄກ່ເປັນປານິນກໍໂອເຄຢູ່. ປາທູມັກບໍ່ປາທູ? ມັກບໍ່ປາທູ? ເຄີຍກິນແລ້ວບໍ່ປາທູ? ເຄີຍກິນແຕ່ປາປ໋ອງ. ເຄີຍກິນແຕ່ປາປ໋ອງ. ແມ່ນມື້ອື່ນຊິຊື້ປາທູເດີ ມາຝາກຊັ້ນ ເພາະບໍ່ເຄີຍກິນປາທູ. ຊື້ແນວໂຕໃດບໍ່ເຄີຍກິນນະ ຢາກຊື້ຕອນນີ້ ແນວເຄີຍກິນແລ້ວກໍບໍ່ຢາກຊື້. ຈະໄດ້ວ່າມານະ ຖາມປາທູເຮັດຈັ່ງໃດອີກ. ຖາມປາທູເຮັດຫຍັງ ມີແຕ່ວ່າເອົາປີ້ງແລ້ວກະຖອກຖິ້ມຫັ້ນນະ. ພີ່ນ້ອງເອີຍ ມື້ນີ້ບໍ່ມີຫຍັງມາອັບເດດ ອັບເດດມື້ນີ້ກະມີເສົາ ແລ້ວກະຂຸມນ້ຳສ້າງ ພີ່ນ້ອງເອີຍ. ມີແຕ່ສ່ຳນີ້ ນ້ອງເພິ່ນຂຸດລຽບຮ້ອຍເບິດແລ້ວ. ມາກັບເອື້ອຍໜູນາກະວ່າຊິຂຸດນີ້ແຫຼະ ວ່າຊິມາຊ່ວຍຂຸດນີ້ ພາມັນແລ້ວມື້ນີ້ ເພາະທີມງານເພິ່ນຊິເຂົ້າມາ 2-3 ໂມງພຸ້ນ ເພິ່ນຊິເຂົ້າມາ ພວກອ້າຍໆເພິ່ນ ບາງທີເພິ່ນເຂົ້າມາເຫັນແລ້ວ ເພິ່ນກະຊິສັ່ງເລີຍກະມີ ກະບໍ່ຮູ້ນຳ ເພາະເຮົາກະບໍ່ຮູ້ເດ້ ເພາະເປັນງົບທາງທີມງານ ຫຼືວ່າທາງອ້າຍເພິ່ນ. ທີ່ວ່າທາງເຮົານີ້ ຕັ້ງແຕ່ລົງມາຫານ້ອງເພິ່ນນີ້ ບໍ່ທັນໄດ້ມີງົບຕິເນາະ ບໍ່ຕາຍ ບໍ່ຕາຍກະມີແລ້ວບໍ່? ຂອງກະມີງົບນ້ອງພິນໜຶ່ງ ນ້ອງຈັນທະນາໜຶ່ງ ສ່ຳນັ້ນ. ວ່າແລ້ວກະມາຊ່ວຍດຳເລັກດຳນ້ອຍຫັ້ນນະ. ກະຍັງໄຄ ທີ່ວ່າທາງນຳເອື້ອຍ ທີ່ວ່າບໍ່ທັນໄດ້ມີ. ເອີ ໜູນານີ້ມີແຕ່ອັບເດດ ມີແຕ່ວ່າອັບເດດ ແລ້ວກະ ຊ່ວຍເຫຼືອທີມງານດຳເລັກດຳນ້ອຍ ງົບເຈົ້າຂອງເອງ ຂອງເອງ ລົງທຶນໄປກ່ອນພີ່ນ້ອງເອີຍ. ເພາະວ່າເຮົາກະບໍ່ທັນມີເນາະ ບໍ່ຕິແຫຼະພີ່ນ້ອງເອີຍ. ເຮົາກະສ້າງຜົນບຸນໄປ ອາດຜົນບຸນກະຊິຕາມມາ ຄືແບບນ້ອງຈັນທະນານີ້ ຜົນບຸນກະມາແລ້ວ ບັດນີ້ຍັງນ້ອງພິນ ນ້ອງພິນນີ້ຈັກມື້ໃດແລ້ວພີ່ນ້ອງ. ເບິ່ງເຮືອນກະ ນຳນ້ອງໄປແລ້ວ ຍາມຝົນຢູ່ເບິ່ງສັງກະສີພຸ້ນບໍ່ສາຍ ລ່າສຸດພຸ້ນສັງກະສີ ສັງກະສີອັນນັ້ນພີ່ນ້ອງເອີຍ ບ້ານນ້ອງພິນເພິ່ນ. ເປິງ ເປິງໝົດ ຖ້າລົມເຂົ້ານີ້ ໂອ້ ຖ້າລົມແຮງຄືມື້ວານນີ້ເນາະ ເຄື່ອງປຽກເບິດ ເຄື່ອງປຽກເບິດເລີຍບໍ່? ບ່ອນນອນຍັງປຽກ ປຽກເບິດ ໂດຍ ຂຶ້ນໄປກໍບໍ່ຢາກກ້າຂຶ້ນເດ້ພີ່ນ້ອງເອີຍ ຢ້ານ ເບິ່ງທາງນອກກໍຢ້ານເດ້ ມັນຄືມັນແຫຍ່ເນາະ ຫຼືວ່າມັນແຫຍ່ແຕ່ໃດລະ? ມັນແຫຍ່ໄປພຸ້ນ ມັນແຫຍ່ໄປທາງໜ້າ ແຫຍ່ໄປໜ້າ ໂດຍ ທາງບ່ອນນອກນີ້ແຫຼະ ແຕ່ວ່າລົມມາຈັ່ງຊີ້ນີ້ ຕີມາຈັ່ງຊີ້ນີ້ ຫງາຍໄດ້ທວນເລີຍ ມີແຕ່ວ່າຄືຫົວສັກລົງນີ້ ງຸ້ມໜ້າລົງເລີຍ ຫົວສັກລົງແລ້ວຈົບ ນີ້ແຫຼະ ຊິໄດ້ມາຊົນບ້ານນ້ອງຈັນທະນາ ເພິ່ນກໍຍັງມີສຽງຢູ່ເດ້ນີ້ ພາສາ ນ້ອງຈັນທະນາກໍຕ່ຳ ໃຄແນ່ ແຕ່ວ່າຄັນວ່າລົມມາແຕ່ປີນກົກໄມ້ນີ້ບັງ ມັນບັງແນ່ ບັງກົກໄມ້ແນ່ໜ້ອຍໜຶ່ງ ມາທາງນີ້ຕັ້ງອອກເບິດແຫຼະ ຮຽບຮ້ອຍໂລດ ອອກເບິດໂລດແລ້ວນີ້ ຖ້າມາທາງຫຼັງແນ່ ເລີກເບິດແລ້ວນີ້ ພໍດີເຫັນແຕ່ຈັງປາງ ຄັນວ່ານອນກໍ ອັນນັ້ນແມງໄມ້ບິນກໍແວວໆ ເຫັນຢູ່ເທິງເນາະ ແຕ່ວ່າຍັງໄຄຢູ່ ຍັງມີຄວາມຝັນຢູ່ ເພາະວ່າເຄື່ອງມານີ້ເດ້ ນ້ອງຈັນທະນາ ນ້ອງພິນນີ້ຍັງລໍຝັນຢູ່ ຝັນຍັງທັນມາຮອດ ຄືວ່າເຫັນບ່າວມິກວ່ານ້ອງຈັນທະນາຊິໄປຮັບຈ້າງ ເອີຍ ນ້ອງພິນ ຊິໄປຮັບຈ້າງ ນ້ອງຈັນທະນານີ້ໄປບໍ່ໄດ້ແລ້ວເນາະ ໄປຮັບຈ້າງຢູ່ໃສ? ກະເບິ່ງຢູ່ ບໍລິສັດກະຫ້ວຍດຳ ບໍລິສັດຫ້ວຍດຳ ບໍລິສັດກາເຟແມ່ນບໍ່? ໂດຍ ກະຊິແມ່ນບໍລິສັດກາເຟ ໂອ້ ບ່ອນຫ້ວຍດຳ ບໍລິສັດກາເຟ ໃກ້ອັນນັ້ນເດ້ ໃກ້ທາງເຂົ້າບ້ານນ້ອງບອງ ແມ່ນ ແຕ່ວ່າທາງເຂົ້າ ແຕ່ວ່າຕອນທີ່ວ່າເຮົາຂີ່ລົດເຂົ້າໄປ ຂຶ້ນຄ້ອຍ ຂຶ້ນຄ້ອຍໄປ ຂຶ້ນຄ້ອຍໄປອີກແມ່ນບໍ່? ເຂົ້າໄປທາງບ້ານນ້ອງບອງ ແຕ່ວ່າຂຶ້ນຄ້ອຍແມ່ນບໍ່? ມັນມີສວນກາເຟຢູ່ຫັ້ນ ໂດຍ ບໍລິສັດກາເຟບໍ່? ບໍ່ຮູ້ເລີຍ ບໍ່ຮູ້ ໂດຍ ບໍ່ເຄີຍໄປ ວ່າຊິໄປ ແຕ່ວ່ານີ້ໄດ້ໄປບໍ່? ບໍ່ ທີມງານບໍ່ໃຫ້ໄປ ມື້ນັ້ນບ່າວມິກມາຖ່າຍ ວ່າທາງທີມງານບໍ່ໃຫ້ໄປບໍ່ ຫຼືວ່າຈັ່ງໃດ? ທີມງານບໍ່ໃຫ້ໄປ ແຕ່ວ່າຍັງຖ່າຍກ່ອນ ສຳລັບຖ້າບໍ່ໄດ້ກໍຈຶ່ງ ຊິຊ່ອຍເຮັດເຮືອນນ້ອງຈັນທະນາຢູ່ເດ້ ແບບວ່າໃຫ້ນ້ອງພິນເພິ່ນຊ່ອຍນີ້ກ່ອນ ອັນນັ້ນ ກໍເບິ່ງຢູ່ໃນຄລິບບ່າວມິກກໍອີ່ຕົນແຫຼະນ້ອງຈັນທະນາ ເພາະວ່າເປັນເສົາຫຼັກຂອງເຮືອນຊະ ເພາະຖ້າຊິໄຖນາກໍແມ່ນຢູ່ວ່ານາບໍ່ຫຼາຍ ນາບໍ່ຫຼາຍ ແຕ່ວ່າມັນຕ້ອງໄດ້ໃຊ້ເງິນເດ້ ໃຊ້ເງິນ ຊ່ວງນີ້ ໃຊ້ງານ ໃຊ້ນ້ຳມັນ ນ້ຳມັນ ຫຼືວ່າຊື້ແນວກິນອີກນະ ມັນຫຼາຍໆເນາະ ໂດຍ ແມ່ນຢູ່ ແຕ່ວ່າ ນາບໍ່ຫຼາຍ ແຕ່ວ່າຄ່າໃຊ້ຈ່າຍຫຼາຍ ຍິ່ງດຽວນີ້ລາຄາສູງເດ້ ນ້ຳມັນກໍລິດເທົ່າໃດນີ້ ຄືເຫັນທາງເບົາທີມງານ ຫຼືວ່າແຕ່ລະແຂວງມັນຊິບໍ່ຄືກັນບໍ່ ທາງທີມງານທາງບ່າວຕຽງເພິ່ນຊື້ໃຫ້ນ້ອງອັນນັ້ນເດ້ ຢູ່ນານ້ອງຫຍັງເນາະ ທີ່ວ່າໄປກັບບ່າວນິວຫັ້ນ ຫັ້ນກໍຜູ້ໃຫຍ່ເພິ່ນໃຫ້ ບໍ່ຄືວ່າເທົ່າໃດ 2 ລ້ານ ກໍໄດ້ຢູ່ສອງຕຸກ ຕຸກລະລ້ານເດ້ ການລະລ້ານ ຄັນຊິວ່າແລ້ວ ຕອນນີ້ລິດນ້ຳມັນກະຊວນລິດ 30 ປາຍແລ້ວນີ້ ເຂດເຮົານີ້ກໍບໍ່ຮູ້ວ່າເຂົາຊິຂຶ້ນລາຄາແລ້ວບໍ່ ຫຼືວ່າຈັ່ງໃດຫັ້ນນະ ເພາະວ່າແຕ່ລະແຂວງມັນກະ ການຄ້າຂາຍມັນກໍຕ່າງກັນ ບໍ່ແນ່ໃຈ ມີແຕ່ວ່າສູ້ໆຫັ້ນແຫຼະ ເພາະວ່ານີ້ກໍໄປໃສບໍ່ໄດ້ ກໍຢູ່ນີ້ກ່ອນ ກໍລໍເບິ່ງ ເພາະວ່າເຮົາມັນກໍບໍ່ແນ່ນອນເນາະ ອະນາຄົດຫັ້ນນະ ຄືວ່າຫັ້ນແຫຼະ ມີແຕ່ສູ້ໄປກ່ອນ ໂດຍ ຖ້າວ່າບໍ່ມີໃຜໄຖນາແທ້ໆ ກໍບາງທີໃຫ້ບ່າວມິກ ບ່າວມິກບໍ່ວ່າໄຖດອກ ໃຫ້ບ່າວມິກມາໄຖໃຫ້ເນາະ ບ່າວມິກບໍ່ຍາກເດ້ ໄຖນາມື້ດຽວແລ້ວເດ້ບ່າວມິກ ເກັ່ງເດ້ບ່າວມິກ ແຕ່ວ່າເຮັດໝົດມື້ ແຕ່ເຊົ້າຮອດແລງກາງຄືນກໍບໍ່ນອນໄດ້ໝົດ ບ່າວມິກເຮັດ ເພາະວ່າມິກສູ້ຊີວິດມາຫຼາຍແລ້ວ ນ້ອງຈັນທະນາ ໂອເຄ ມີແຕ່ວ່າສູ້ໆ ວ່າໃສ່ກະໝົດແນວຊິວ່າແຫຼະ ເພາະວ່າຄວາມຝັນກະຍັງບໍ່ທັນໄດ້ມາຮອດ ມີແຕ່ນ້ອງຈັນທະນາ ກະລໍເບິ່ງນ້ອງຈັນທະນາ ຊ່ວຍນ້ອງຈັນທະນາໄປກ່ອນ ໂດຍ ບາງທີຜູ້ໃຫຍ່ເພິ່ນສ່ອງເຫັນກະມາຊ່ວຍນ້ອງກະມີ ເຮົາອາດບໍ່ແນ່ນອນນະ ມີແຕ່ວ່າສູ້ໆ ນ້ອງພິນກະ ນ້ອງຈັນທະນາກະສູ້ໆ ໂດຍ ສູ້ໆເບິດສອງຫັ້ນແຫຼະ ບໍ່ມີຫຍັງມາຝາກມື້ນີ້ ມີແຕ່ມາອັບເດດ ມີແຕ່ ໂດຍ ມີແຕ່ຄວາມຫ່ວງໃຍ ມີແຕ່ຄວາມຫ່ວງໃຍ ວ່າຊິມາຊ່ວຍນີ້ນະ ບໍ່ມີຫຍັງມາຝາກ ຄິດວ່າຊິມາຊ່ວຍຂຸດຫ້ອງນ້ຳ ແຕ່ວ່າແລ້ວແລ້ວ ບໍ່ເປັນຊິຊ່ອຍບັດນີ້ ຕຽມອາວຸດມາຄັກແນ່ໄດ໋ນີ້ ຕຽມຈິດຕຽມໃຈມາຄັກແນ່ ຫຼັກໆກະ ມີແຕ່ຈັ່ງຊັ້ນແຫຼະ ໄປກິນເຂົ້າກິນນ້ຳ ຈັກຊິກິນຫຍັງນະຕອນເພນ ອົດເອົາ ເອື້ອຍກໍພໍດີເຫັນເຂົາຂາຍໝາກດິນ ເດັກນ້ອຍເຂົາເລາະຂາຍຖົ່ວດິນ ຊື້ໃຫ້ນ້ອງເພິ່ນກິນ ພໍໄດ້ອຸ່ນທ້ອງນັ້ນລະເນາະ. ໂອເຄ ພີ່ນ້ອງ ກໍໄດ້ສອບຖາມນ້ອງພິນ ຫຼືວ່ານ້ອງຈັນທະນາ ເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ເພາະວ່າທາງນ້ອງເພິ່ນກໍຄືວ່າແຫຼະ ເຮັດບຸນໃຫ້ພໍ່ ຜົນບຸນກໍຍັງບໍ່ທັນຕາມມາ ແຕ່ວ່ານ້ອງພິນເພິ່ນວ່າແມ່ເພິ່ນໄດ້ຝັນເຫັນພໍ່ ວ່າໄດ້ສ່ວນບຸນ ຫຼືວ່າໄດ້ຂອງຮັບຈາກນ້ອງພິນແລ້ວ ພີ່ນ້ອງ. ທາງຜູ້ໃຫຍ່ເພິ່ນກໍຊິດີອົກດີໃຈ ໄດ້ເຮັດບຸນໃຫ້ພໍ່ນ້ອງພິນ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ກໍຄລິບນີ້ກໍວ່າຊິມາຊ່ອຍນ້ອງຈັນທະນາຂຸດຫ້ອງນ້ຳ ແຕ່ວ່າແລ້ວແລ້ວ ພີ່ນ້ອງເອີຍ ມີແຕ່ແປງຂອບໜ້ອຍໜຶ່ງຊື່ໆ ກະແລ້ວ ມີແຕ່ລໍຖ້າທາງທໍ່ ຫຼືວ່າທີມງານເພິ່ນຊິເອົາມາປອກມື້ໃດ ກະສິ່ງທີ່ຊິເຂົ້າມາອີກ ຫຼືວ່າຕອນແລງເຂົ້າມາ ເຂົ້າມາຄູ່ມື້ແຫຼະ ພີ່ນ້ອງເອີຍ ມາອັບເດດທາງນ້ອງໆເພິ່ນ ເພື່ອໃຫ້ຜູ້ໃຫຍ່ເພິ່ນໄດ້ເຫັນ ໄດ້ເບິ່ງ ໄດ້ຊົມ ພີ່ນ້ອງເອີຍ ທັງຊ່ອງບ່າວຊາຍ ແລ້ວກໍຊ່ອງທາງເອື້ອຍໜູນາແດ່ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ຄລິບນີ້ກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກໆທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ດົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ມີແຕ່ວ່າພົບພໍ້ກັນໃໝ່ໃນຄລິບໜ້າ ພີ່ນ້ອງ. ຄລິບນີ້ບ່າວຊາຍກໍຊິຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເດີ. ພີ່ນ້ອງ ຢູ່ດີມີແຮງໝົດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ໄປ ພໍ້ກັນໃໝ່ຄລິບໜ້າ.